ຫຍຸ້ງຍາກຫັ້ນແຫຼະ. ເພາະວ່າເປັນຫຍັງຊັ້ນກະ ຈິດໃຈຄົນບໍ່ ໃນພວກເຮົາກໍບໍ່ຮູ້ແຫຼະເນາະ ກໍເລີຍວ່າມີການ ອັນນ່າ ແຍ່ງດີແຍ່ງເດັ່ງຫັ້ນນະ ກ່ຽວກັບເລື່ອງດິນດອນຈ້ອນຫຍ້າບໍ່. ເພາະວ່າຂຸນບຸນລົມນີ້ລົງມາແຕ່ພຸ້ນ ກໍຍ້ອນວ່າຢູ່ເມືອງຈີນພຸ້ນແຕ່ກ່ອນເນາະ ຢູ່ທາງໜອງແຊພຸ້ນ ແລ້ວກໍລົງມາ ແລ້ວກໍມັນກໍຍ້ອນວ່າມີການສູ້ຮົບຕົບຕີກັນນະ ກໍລົງມານະ. ຍ້ອນເຮົານີ້ ເພາະວ່າລາວເຮົານີ້ແມ່ນຕັ້ງແຕ່ກ່ອນນີ້ ຢູ່ເມືອງລາວເຮົານີ້ແມ່ນພວກຂະມຸ ພວກນັ້ນນີ້ໄດ້ຢູ່ນີ້ໄດ໋ ພວກຂອມນີ້ໄດ້ຢູ່ໄດ໋. ແມ່ນ ຄັນເຮົາມາຢູ່ນຳເຂົາເຈົ້າ ຄືອັນອາເມລິການີ້ແຫຼະ ຄືຄັນວ່າພວກອິນເດຍແດງນີ້ມັນຢູ່ກ່ອນວ່າຊັ້ນໄປ. ແລ້ວບັດນີ້ພວກອາເມລິການີ້ກໍມາແຕ່ອັງກອກອັງກິດ ຄືເຮົາຮູ້ແຫຼະ ມັນແມ່ນແບບດຽວກັນແຫຼະວ່າຊັ້ນໄປ. ສະນັ້ນ ໂອ້ຍ ເພິ່ນກໍ ຄັນພວກຫຼານກໍຊິໄດ້ຍິນທີ່ວ່າແບ່ງອານາຈັກລ້ານຊ້າງອອກເປັນສອງສາມອານາຈັກຫັ້ນນະ. ແມ່ນ ກໍຍ້ອນວ່າເພິ່ນບໍ່ຖືກຕ້ອງຂ້ອງກັນນະ ກໍເລີຍວ່າຊັ້ນໄປ. ແລ້ວບັດນີ້ກໍເລີຍວ່າ ຫຼັງຈາກນັ້ນມາ ຫຼັງຈາກນັ້ນມາແລ້ວກໍ ອັນນ່າ ເຈົ້າອະນຸນີ້ກໍເສຍໄຊຢູ່ນີ້ເນາະ ເຈົ້າອະນຸເສຍໄຊ. ຄັນເຈົ້າອະນຸເສຍໄຊແລ້ວ ຜູ້ທີ່ຫຼຸດປົກຄອງມາເມືອງວຽງຈັນຂອງເຈົ້າອະນຸ ກໍແມ່ນມາຈາກຊຽງຂວາງພຸ້ນ. ຊັ້ນນະ ເພາະວ່າເປັນຫຍັງວ່າຊັ້ນ ເພາະວ່າເມືອງໄທຫັ້ນຈັບໄປ ໄທຈັບເຈົ້າຊຽງຂວາງໄປ ໄປພຸ້ນ ແລ້ວລະໂຕນອອກມາໄດ້ນະ ໄປຢູ່ສະຖານທູດຝຣັ່ງນະ. ສະຖານທູດຝຣັ່ງນະ ເອົາກັບມາທາງໄຊງ່ອນພີ້ລະ ກັບມາ ມາປົກຄອງວຽງຈັນແທນເຈົ້າອະນຸ. ແຕ່ຕອນນັ້ນວຽງຈັນບໍ່ໄດ້ຂຶ້ນກັບຫຼວງພະບາງເທື່ອເດ້. ເປັນຄົນລະອັນ ເພາະຍັງນັ້ນກັນຢູ່ເດ້. ແຕ່ນະ ແລ້ວຕໍ່ມາແລ້ວກໍຈັ່ງຄ່ອຍມາແບ່ງເປັນສອງສາມອານາຈັກ ມີຮອດ ດຽວນີ້ກໍໝາຍຄວາມວ່າກະວຽງຈັນຕັ້ງແຕ່ເຈົ້າອະນຸມາແລ້ວກໍໝົດແລ້ວ ເພາະວ່າ ແລ້ວກໍຍັງເຫຼືອແຕ່ຫຼວງພະບາງ ຈຳປາສັກ ແລ້ວກໍຊຽງຂວາງຊັ້ນນະ. ເພາະວ່າກະພວກຢູ່ວຽງຈັນເພິ່ນກໍ ພວກໄທເຂົາເຈົ້າມາເອົາ ແລ້ວເອົາໄປໝົດເດ້. ອັນນີ້ກໍບໍ່ວ່ານັ້ນດອກ ກໍຕາມປະຫວັດສາດເພິ່ນເນາະ. ກໍມັນກໍຄືເຮົາຮູ້ແຫຼະ ມັນກໍຢູ່ໃສໄປລີ້ຊ່ອນຢູ່ໃສ ເຂົາເຈົ້າກໍໄປຊອກໄປນຳເອົາຫັ້ນນາ. ມັນກໍໄປຊັ້ນ ຄັນຊິເວົ້າແລ້ວກໍເປັນຕາ ໂອ້ ເສົ້າໝອງໃຈ ເພາະວ່າມັນກໍ ຕະກີ້ກໍເຮັດກັນແທ້ກັນວ່າຫັ້ນນະ ວ່າຊັ້ນໄປ. ໄດ້ແບ່ງກັນຄັກແນ່ເດ້ ອັນນ່າ ຂຸນຫຼໍ່ຫັ້ນນະ. ຂຸນຫຼໍ່ນີ້ແມ່ນອ້າຍເດ້ ຜູ້ນັ້ນແຫຼະ ເພິ່ນລົງມາພ້ອມກັບຂຸນຫຼໍ່ ແລ້ວກັບເຈັດເຈືອງ ໄດ້ແບ່ງກັນຄັກແນ່ວ່າ ໂອ້ ຕັ້ງແຕ່ນີ້ຕໍ່ໄປແມ່ນຂອງຫຼວງພະບາງເດີ ຕັ້ງແຕ່ນີ້ຕໍ່ມາແມ່ນຂອງເມືອງພວນເດີ. ໄດ້ແບ່ງກັນຄັກແນ່. ແປວ່າບໍ່ໄດ້ຜິດກັນຈັກເທື່ອວ່າຊັ້ນໄປ. ພວກອັນນ່າ ຄົນລາວແທ້ໆນະ ທີ່ຢູ່ທາງແຖວວຽງຈັນນີ້ນະ ເຂົາເຈົ້າເອົາຂ້າມຂອງໄປເດ້. ສະນັ້ນນະ ພວກຢູ່ທາງພວກອີສານຫັ້ນ ພວກ 16 17 18 ຈັງຫວັດ ເຂົາເຈົ້າຫັ້ນນະ ແມ່ນຄົນລາວ. ແລ້ວບັດນີ້ພວກມາຢູ່ເມືອງວຽງຈັນຫັ້ນນະ ແຖວວຽງຈັນ ແລ້ວແມ່ນຄົນໄທພວນໝົດສ່ວນຫຼາຍ. ຍັງແຕ່ 27 28 ຄອບຄົວຢູ່ໜອງປາໃນນີ້. ອັນນີ້ກໍຂໍໂທດ ທ່ານອຸ່ນນັ່ງຢູ່ທາງຫຼັງເຮົານີ້ກໍໄທພວນຄືກັນ ສືບທອດມາແຕ່ເມືອງພວນຄືກັນ. ອ້ອມແອ້ມທາງວຽງຈັນບໍ່ ຂຶ້ນໄປທາງທຸລະຄົມບໍ່ ຫຼືຂຶ້ນໄປທາງອັນນ່າ ໂພນໂຮງບໍ່ ຊັ້ນນະ ນາຄູນນ້ອຍ ນາຄູນໃຫຍ່ ໄທພວນໝົດ. ລົງໄປທາງສວນໝວກສວນມອນແມ່ນໄທພວນໝົດເດ້. ຊັ້ນນະ ແລ້ວກໍຕົວເອງນີ້ກໍເລີຍວ່າໃນຈຳນວນນັ້ນແຫຼະ ເພາະວ່າຕອນນັ້ນພໍ່ປູ່ນັ້ນ ໝາຍຄວາມວ່າແມ່ນສັດຖຸບາດເຈົ້າຄຳຮຸ່ງນີ້ ເພິ່ນຢູ່ນີ້ ເພິ່ນມາເປັນເຈົ້າເມືອງວຽງຈັນ. ຫຼັງຈາກນັ້ນມາກໍ ຖ້າວ່າໄລ່ຄັກໆແລ້ວ ໝາຍຄວາມວ່າຫຼັງຈາກເຈົ້າອະນຸແລ້ວແມ່ນເຈົ້າຄຳໂງ່ນ. ເຈົ້າຄຳໂງ່ນນີ້ກໍແມ່ນລູກຫຼານຂອງເຈົ້ານ້ອຍ. ອອກຈາກເຈົ້າຄຳໂງ່ນແລ້ວ ແລ້ວແມ່ນຜູ້ເປັນພໍ່ຂອງເຈົ້າພະຍາຫຼວງອູທອງສຸວັນນະວົງນີ້. ແລະຕໍ່ມາແລ້ວກໍແມ່ນສັດຖຸບາດເຈົ້າຄຳຮຸ່ງນີ້. ແລະຕໍ່ມານີ້ ເຮົາທັນເຫັນເພິ່ນບັດນີ້ ແລ້ວຕໍ່ມາແມ່ນພະຍາພູມີວົງວິຈິດນີ້ເດ້ ເປັນເຈົ້າເມືອງວຽງຈັນ. ເມືອງຫັ້ນແມ່ນໃຫຍ່ເດ້ ບໍ່ແມ່ນນ້ອຍເດ້. ບໍ່ແມ່ນວ່າເຈົ້າເມືອງຄືດຽວນີ້ວ່າ ໂອ້ຍ ເຈົ້າເມືອງມັນບໍ່ແມ່ນ ເຈົ້າເມືອງນັ້ນມັນຄືແຄວ້ນໜຶ່ງໂລດແຫຼະ ວ່າຊັ້ນໄປ. ບໍ່ຂຶ້ນກັບໃຜເດ້. ກັບໃຜ? ແຄວ້ນ ເມືອງອັນວຽງຈັນຕະກີ້ນີ້ມັນຂຶ້ນຮອດນ້ຳເຫືອງ ແລ້ວທາງໃຕ້ຫັ້ນຮອດນ້ຳກະດິງພຸ້ນແຫຼະ. ເມືອງມີຢູ່ໃນລະບອບເກົ່າຫັ້ນແຫຼະ ວ່າຊັ້ນໄປ. ເພາະວ່າຄືເຈົ້າທາງຊຽງຂວາງຫັ້ນ ເຈົ້າແຂວງຊຽງຂວາງນີ້ແມ່ນເຈົ້າສາຍຄຳຫັ້ນນະ. ທາງລັດຖະບານເຮົາຫັ້ນ ເພິ່ນກໍແມ່ນມອບໃຫ້ວ່າໃຫ້ເປັນເຈົ້າແຂວງຕະຫຼອດຊີວິດ. ເພາະວ່າເປັນຫຍັງວ່າຊັ້ນ ເພາະວ່າເຫດຜົນທີ່ວ່າໃຫ້ເພິ່ນເປັນເຈົ້າແຂວງຕະຫຼອດຊີວິດ ເພາະວ່າພວກຫວຽດນາມຫັ້ນນະ ເຂົາເຈົ້າມາຍຶດເອົາແລ້ວ. ເຂົາມາຍຶດເອົາແລ້ວ ແລ້ວແມ່ນເພິ່ນນີ້ແຫຼະແມ່ນເປັນໂຕຕັ້ງໂຕຕີນຳ ອັນນ່າ ປະຊາຊົນຫັ້ນໄປຍຶດເອົາຄືນມາໄດ້ຊັ້ນນະ. ໄປຍຶດເອົາມາໄດ້. ຄັນມາໄດ້ແລ້ວ ທາງລັດຖະບານລາວເຮົານີ້ລະວ່າ ຄັນຊັ້ນໃຫ້ເຈົ້າເປັນເຈົ້າແຂວງຕະຫຼອດຊີວິດຊະ ຊັ້ນນະ. ກໍເລີຍວ່າເປັນ ບໍ່ມີໃຜ ເວົ້າງ່າຍ ບໍ່ມີໃຜໄປໃກ້ໄດ້ແລ້ວ ວ່າຊັ້ນໄປ. ແລ້ວກໍພ້ອມດຽວກັນກັບພວກທ່ານຢູ່ແຖວຊຽງຂວາງນີ້ ມົ້ງກໍຫຼາຍ ຄືພວກ ອັນນ່າ ນາຍພົນນາງປາວນີ້ກໍໄດ້ເປັນນາຍພົນໜຶ່ງຂອງມົ້ງຫັ້ນນະ ກໍເລີຍວ່າຢູ່ຈັ່ງຊັ້ນແຫຼະ. ກໍຮັກແພງກັນມາຮັກສາດິນດອນຕອນຫຍ້າຕອນນັ້ນຢູ່ຊັ້ນນະ. ມັນກໍເປັນ ແລ້ວດຽວນີ້ຫັ້ນ ຫຼັງຈາກທີ່ວ່າເພິ່ນໝົດບຸນໄປໝົດ ຜູ້ເຖົ້າຜູ້ແກ່ກໍບໍ່ມີຫຼາຍແລ້ວດຽວນີ້. ຄັນເວົ້າເລື່ອງຈິດໃຈຂອງຄົນລາວກັບຄົນຫວຽດນາມ, ຄົນລາວເຮົານີ້ມັກສະຫງົບ ແລ້ວກໍບໍ່ມັກເອົາເລື່ອງເອົາລາວ, ມັກງ່າຍ ຢູ່ງ່າຍ ກິນງ່າຍຊັ້ນນະ. ວ່າຊັ້ນໄປ. ອັນນີ້ກໍຖືທຳມະເປັນໃຫຍ່ວ່າຊັ້ນໄປ. ບັດນີ້ຄັນວ່າເຮົາຖືແນວນີ້ລະ ໝາຍຄວາມວ່າມັນຕ້ອງໄດ້ຖອຍຕະຫຼອດເດ້. ຖອຍຕະຫຼອດ, ບໍ່ມັກສູ້, ບໍ່ມັກຕີ, ບໍ່ມັກເອົາລັດເອົາປຽບ, ບໍ່ມັກອີ່ຫຍັງ, ມັນຕ້ອງ ແຕ່ວ່າພວກເຂົາເຈົ້າຫັ້ນໝາຍຄວາມວ່າ ຂໍແຕ່ວ່າມີວ່າງແລ້ວຂ້ອຍແຍ່ເຈົ້າໂລດວ່າຊັ້ນໄປ. ເຂົາເຈົ້າກໍເປັນຊາດໜຶ່ງທີ່ວ່າມີມານະແທ້ ມີມານະແທ້. ແຕ່ເລື່ອງຈິດໃຈ ເລື່ອງກ້າຫານບໍ ຫຼືວ່າເລື່ອງອັນໃດກໍແມ່ນອັນຄວາມນັ້ນແທ້ວ່າຊັ້ນໄປ. ບໍ່ແມ່ນວ່າ ໂອ້ ເຮົາ ເຂົາເຈົ້າເຮັດແນວນັ້ນແລ້ວເຮົາຊິບໍ່ນັ້ນກໍບໍ່, ມັນມີແນວຈຸດດີຂອງເຂົາ. ສະນັ້ນເຂົາເຈົ້າກໍສາມາດປົກຄອງເຮົາໄດ້ ເພາະວ່າເຮົາບໍ່ເອົາຫຍັງເດ້. ແລ້ວກໍເລີຍຝຣັ່ງນັ້ນກໍ ເອົາແນວໃດກໍໃຫ້ເຈົ້າເດີ ອັນນີ້ກໍເລີຍວ່າ ສະຫຼຸບແລ້ວກໍຄົນລາວເຮົາຕັ້ງແຕ່ກ່ອນນັ້ນກໍຈົນອອກ ມີຄວາມເວົ້າໄວ້ວ່າແລ້ວ ບໍ່ຖືກກັບແກ້ວເນາະ. ໝາກັບແກ້ວ ໝາກັບແມວ ແກ້ວກັບລາວນີ້ນະ ບໍ່ມີຖືກກັນຈັກເທື່ອ. ໝາກັບແມວ ແກ້ວກັບລາວເດ້. ແຕ່ວ່າດຽວນີ້ຄົນລະມາຊ້ອມ ໂອ້ຍ ດຽວນີ້ໝາກັບແມວຖືກກັນແລ້ວເດ້ ຫຍອກກັນຢູ່. ໂອ້ຍ ກະບໍ່ຮູ້ແຫຼະ ອັນນີ້ມັນຄົນເພິ່ນເວົ້າເນາະ ກໍເວົ້ານຳເນາະ ວ່າເນາະ. ແຕ່ວ່າກໍລາງເທື່ອວ່າກໍ ໝາແມວເຮົາຖືກກັນຢູ່ນີ້ນີ້ ລາວກັບແກ້ວຊິຖືກກັນ ກໍບໍ່ຮູ້ນຳວ່າເນາະ. ອັນນີ້ເຮົາກໍເວົ້າຕາມເພິ່ນແຫຼະ ອັນນີ້ມັນເພິ່ນເວົ້າມາ ເກີດມາແລ້ວກໍໄດ້ຍິນຕາມນັ້ນຊັ້ນນະ. ຂະໜາດວ່າຜູ້ນຳຂອງລາວເຮົານະ ຄືເຈົ້າຊີວິດ ສີສະຫວ່າງວົງນີ້ນະ ແລ້ວກັບອັນທູດເພັດຊະລາດນີ້ ເຊິ່ງເພິ່ນຮູ້ເພິ່ນນີ້ນະ ທູດເພັດຊະລາດນີ້ ເພິ່ນເປັນເຈົ້າຊີວິດ ແລະ ລອງເຈົ້າຊີວິດມະຫາອຸປະລາດ ກໍຍັງບໍ່ຖືກກັນ. ສູ່ຄົນສູ່ປົດກັນ ແຕ່ວ່າຢູ່ໃນປະຫວັດສາດມີເດ້ ເພາະວ່າທູດເພັດຊະລາດນີ້ແມ່ນພ້ອມໄທ. ສະນາພ້ອມໄທ. ບາດນີ້ເຈົ້າຊີວິດ ສີສະຫວ່າງວົງນີ້ພ້ອມຝຣັ່ງ. ສະນາ ມັນເປັນຊັ້ນດອກ ກໍເລີຍວ່າບໍ່ຖືກກັນ ສູ່ຄົນສູ່ປົດກັນ. ຜົນສຸດທ້າຍມາກໍທູດເພັດຊະລາດກໍໄດ້ໄປລີ້ໄພຢູ່ເມືອງໄທເດ້ ຈົນວ່າ ເພາະວ່າໃນປີ 1893 ມັນຝຣັ່ງຫັ້ນໄດ້ເອົາກຳປັ່ນລົບໄປເດ້. ຢູ່ໃນປຶ້ມມັນ ຂ້າພະເຈົ້າໄດ້ຂຽນຢູ່ແລ້ວ ໄປຢູ່ອັນນັ້ນນະ ນ້ຳເຈົ້າພະຍາ ປາກນ້ຳເຈົ້າພະຍາໂລດ ບອກວ່າດຽວນີ້ນີ້ ຂໍໃຫ້ເຈົ້າຫັ້ນ ຕັ້ງແຕ່ຝັ່ງທ່າຊາຍຫັ້ນໄປເບື້ອງນັ້ນ ໃຫ້ຂຶ້ນເປັນຂອງເມືອງລາວເບິດ. ຖ້າວ່າເຈົ້າບໍ່ຍອມມັນນະ ຂ້ອຍຊິຖະຫຼົ່ມກຸງເທບດຽວນີ້. ຊີ້ເດ້. ສະນັ້ນລາຊະການທີ 5 ຕອນນັ້ນໄດ້ຍອມເດ້. ໄດ້ຍອມ. ສະນັ້ນຈຶ່ງຄ່ອຍໄດ້ຖອນພວກອອກ. ສະນັ້ນເຮົາຈຶ່ງຄ່ອຍມີຊື່ເມືອງລາວມາເທົ່າທຸກມື້ນີ້. ອັນນີ້ນີ້ ຄັນວ່າບໍ່ດີ ຂ້າພະເຈົ້າກໍບໍ່ຈັກຊິວ່າ ຄັນເຊັ່ນບໍ່ມີເມືອງລາວ.